ນະຄອນຫຼວງວຽງຈັນຫາລື 12 ຫົວຂໍ້ສຳຄັນທີ່ຕ້ອງແກ້ໄຂ. ວັນທີ 30 ມີນາ 2026 ຫ້ອງວ່າການອົງການປົກຄອງນະຄອນຫຼວງວຽງຈັນ ຈັດກອງປະຊຸມອົງການປົກຄອງຄັ້ງທີ 56 ໂດຍການເປັນປະທານຂອງທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກອົງການປົກຄອງນະຄອນຫຼວງວຽງຈັນເຂົ້າຮ່ວມ. ກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມໄດ້ຮັບຟັງ ແລະ ຫາລືບັນດາບົດລາຍງານ 12 ຫົວຂໍ້ ພ້ອມປະກອບຄຳຄິດເຫັນໃຫ້ມີເນື້ອໃນຄົບຖ້ວນສົມບູນ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງເປັນຮູບປະທຳດັ່ງນີ້: ລາຍງານສະພາບການຈັດຕັ້ງປະຕິບັດການຊ່ວຍເຫຼືອ ແລະ ແກ້ໄຂຜົນກະທົບຕໍ່ຄອບຄົວຜູ້ປະສົບໄພພິບັດໃນ 17 ບ້ານຂອງເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ລາຍງານກ່ຽວກັບການກະກຽມກິດຈະກຳສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ທີ່ນະຄອນຫຼວງວຽງຈັນ. ລາຍງານກ່ຽວກັບການຈັດຕັ້ງປະຕິບັດຄຳສັ່ງວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟຢູ່ນະຄອນຫຼວງວຽງຈັນ. ລາຍງານກ່ຽວກັບຫົວໜ່ວຍຊົດເຊີຍລາຄາປຸກສ້າງ ແລະ ຜົນລະປູກດ້ານກະສິກຳ ແລະ ເຂດອ່າງໂຕ່ງນ້ຳຫຸ່ມ. ລາຍງານກ່ຽວກັບການກຳນົດລາຄາທີ່ດິນ ເພື່ອທົດແທນຄ່າເສຍຫາຍຈາກການໂອນເອົາສິດນຳໃຊ້ທີ່ດິນຂອງໂຄງການສ້າງເສດຖະກິດໃໝ່ ນິຄົມອຸດສາຫະກຳໄຟຟ້າ ໃນເນື້ອທີ່ 316 ເຮັກຕາ ຢູ່ເຂດບ້ານໂພນມ່ວງ ແລະ ບ້ານຮ່ອງງົວ ເມືອງນາຊາຍທອງ. ລາຍງານກ່ຽວກັບຜົນການຄົ້ນຄວ້າຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ພັດທະນາສະຖານທີ່ຈອດລົດໃນຕົວເມືອງນະຄອນຫຼວງວຽງຈັນ. ລາຍງານຄວາມຄືບໜ້າການຈັດຕັ້ງປະຕິບັດໂຄງການ BRT ຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 114/ຫສນຍ ແລະ ແຜນການຈັດຕັ້ງປະຕິບັດແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ເລກທີ 368/ຫສນຍ ລົງວັນທີ 20 ມີນາ 2026. ລາຍງານກ່ຽວກັບທິດທາງໃນການຫັນເປັນດິຈິຕອນຂອງນະຄອນຫຼວງວຽງຈັນ ຕາມແຈ້ງການຂອງສຳນັກງານນາຍົກລັດຖະມົນຕີ ສະບັບເລກທີ 202/ຫສນຍ. ລາຍງານກ່ຽວກັບສະພາບພົ້ນເດັ່ນທີ່ເກີດຂຶ້ນໃນນະຄອນຫຼວງວຽງຈັນ, ການຄຸ້ມຄອງສະຖານທີ່ບັນເທີງ ຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ເລກທີ 84/ຫສນຍ. ລາຍງານກ່ຽວກັບຜົນການຈັດຕັ້ງຜັນຂະຫຍາຍທິດຊີ້ນຳຂອງຂັ້ນເທິງຕໍ່ການຄົ້ນຄວ້າການສ້າງເຂດພັດທະນາສູນລວມບັນເທີງລາຕີ 450 ປີ ນະຄອນຫຼວງວຽງຈັນ ເປັນເຂດເສດຖະກິດທ່ອງທ່ຽວສະເພາະ ຢູ່ຖະໜົນ 450 ປີ, ບ້ານໂພນທອງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລາຍງານກ່ຽວກັບການສະເໜີຂໍສ້າງຕັ້ງຕະຫຼາດກາງຄືນ ຫຼື ຕະຫຼາດນັດຂອງບໍລິສັດຮົວຊິນພັດທະນາຈຳກັດ. ຮັບຟັງການລາຍງານກ່ຽວກັບບົດສະຫຼຸບສະພາບພົ້ນເດັ່ນປະຈຳເດືອນມີນາ ແລະ ແຜນຈຸດສຸມປະຈຳເດືອນເມສາ 2026 ຂອງອົງການປົກຄອງນະຄອນຫຼວງວຽງຈັນ.